ກອງປະຊຸມຄົບຄະນະບໍລິຫານງານພັກກອງບັນຊາການທະຫານແຂວງບໍລິຄຳໄຊ ຄັ້ງທີ 1 ສະໄໝທີ 6 ໄດ້ໄຂຂຶ້ນ ແລະ ສຳເລັດລົງໃນວັນທີ 23 ຫາ 24 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳແພນ ວິລືທຳ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ຄະນະຫ້ອງ, ຄະນະພັກ, ຄະນະບັນຊາ, ບັນດາກົມກອງ, ພະນັກງານຫຼັກແຫຼ່ງທົ່ວທະຫານແຂວງເຂົ້າຮ່ວມ. ສະຫາຍ ພົນຈັດຕະວາ ຄຳແພນ ວິລືທຳ ໄດ້ກ່າວເປີດກອງປະຊຸມ ແລະ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະມາຊິກພັກສະໄໝທີ 6 ອົງຄະນະພັກກອງບັນຊາການ. ຈາກນັ້ນ ສະຫາຍ ພັນເອກ ຈັນນີ ສີສຸກ ຮອງເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ ກໍໄດ້ຜ່ານບົດຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານພັກກອງບັນຊາການທະຫານແຂວງ ຄັ້ງທີ 1 ສະໄໝທີ 6. ໃນກອງປະຊຸມ ສະຫາຍ ພັນເອກ ບຸນຍັງ ລໍຊິມມາ ຄະນະພັກກອງບັນຊາການ, ຫົວໜ້າຫ້ອງການບໍລິຫານ ຍັງໄດ້ຜ່ານບົດສະຫຼຸບຫຍໍ້ການນຳພາວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ເຊິ່ງຜ່ານມາຄະນະພັກ, ຄະນະບັນຊາກອງບັນຊາການໄດ້ນຳພາຊີ້ນຳຄະນະພັກ, ຄະນະບັນຊາແຕ່ລະຂັ້ນໃນທົ່ວທະຫານແຂວງ ເອົາໃຈໃສ່ປະຕິບັດວຽກງານຂອງຕົນຢ່າງຮອບດ້ານ ໂດຍປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກໄດ້ເປັນຢ່າງດີ, ສາມາດເຮັດໃຫ້ສະພາບໃນທົ່ວແຂວງມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດໄດ້ຮັບການພັດທະນາດີຂຶ້ນ. ໃນນັ້ນ ຄະນະພັກ, ຄະນະບັນຊາແຕ່ລະຂັ້ນໄດ້ຖືສຳຄັນໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານນັກຮົບຂອງຕົນເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດກົດລະບຽບຂອງກອງທັບໄດ້ເປັນຢ່າງດີ, ຕິດຕາມກຳແໜ້ນສະພາບການເຄື່ອນໄຫວບັນດາເປົ້າໝາຍ, ຈຸດຫຼໍ່ແຫຼມຕ່າງໆເປັນປະຈຳ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມມູນເຊື້ອຂອງກອງທັບ, ຈັດຕັ້ງກຳລັງອອກເຄື່ອນໄຫວໃນຂອບເຂດຮັບຜິດຊອບເປັນປົກກະຕິຕໍ່ເນື່ອງ, ນຳພາຊີ້ນຳແຕ່ລະກົມກອງ ຍົກສູງສະຕິລະວັງຕົວ, ກຽມພ້ອມສູ້ຮົບໃຫ້ເຂັ້ມງວດ, ປັບປຸງກໍ່ສ້າງກຳລັງໃຫ້ມີຄວາມໜັກແໜ້ນທາງດ້ານການເມືອງ ແລະ ເຂັ້ມແຂງທາງດ້ານການຈັດຕັ້ງ. ດ້ານວຽກງານຮັບປະກັນພະລາທິການເຕັກນິກ ໄດ້ສຸມໃສ່ເຮັດວຽກງານການຜະລິດ, ການບໍລິການຕ່າງໆ ເພື່ອສ້າງແຫຼ່ງລາຍຮັບເຂົ້າກົມກອງ. ໃນ 6 ເດືອນຜ່ານມາ, ທົ່ວທະຫານແຂວງສາມາດສ້າງລາຍຮັບໄດ້ທັງໝົດ 1 ຕື້ 878 ລ້ານກວ່າກີບ. ກອງປະຊຸມຍັງໄດ້ຜ່ານແຜນການຮັກຊາດພັດທະນາແຕ່ປີ 2025 ຫາ 2029 ພ້ອມທັງສຳຜັດມືແຂ່ງຂັນກັນ ເພື່ອຮັບຮອງເອົາແຜນການດັ່ງກ່າວນຳໄປຈັດຕັ້ງປະຕິບັດ. ຈາກນັ້ນກໍໄດ້ຈັດຕັ້ງພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ກັບບັນດາຮາກຖານພັກ ແລະ ໜ່ວຍພັກຢ່າງສົມກຽດ.